ເຄ ພີ່ນ້ອງ ນ້ອງຢາກະທັກທາຍສະບາຍດີແລ້ວທາງບ່າວເຈັບ ແຕ່ວ່າຖືກຕິດຂັດໜ້ອຍໜຶ່ງ ທາງໂທລະສັບບ່າວມິກ ກະເລີຍໃຫ້ທາງບ່າວເຈັບຫັ້ນຖ່າຍ ແຕ່ວ່າຕອນນີ້ເພິ່ນກະຊິໄດ້ອອກເດີນທາງເນາະ ພີ່ນ້ອງເນາະ. ສະບາຍດີອີກຄັ້ງເນາະ. ແຕ່ຊິອອກເດີນທາງກ່ອນ ແຕ່ຈຸນ້ອງນຳໄປກະບໍ່ສາຍ ບາງທີບໍ່ຕູນກະມາທາງນີ້ຄືກັນ ທີມງານເຮົາ ຊິໄດ້ລົງມາບໍ່? ແມ່ນໆ ແຕ່ວ່າເຮົານີ້ລົງໄປກ່ອນນະ ຢ້ານວ່າມັນໄກ. ບ້ານໂພນ ວົງບ້ານໂພນ. ແມ່ນ ບ້ານໂພນ. ໂອ້ ຍອດບ້ານໂພນ. ຖືວ່າລົງໄປໄກເຕີບເນາະມື້ນີ້. ກາຍບ້ານໜອງລອຍລົງໄປ. ອໍ ກະມີແຕ່ໄວ້ເຈີກັນຢູ່ຫັ້ນແຫຼະ. ເຈີກັນ ກັບມາ. ບ່າວມິກກະຊິໄດ້ລົງໄປພີ່ນ້ອງ ມີແຕ່ລໍຖ້າ ໃຫ້ບ່າວມິກອັບເດດນີ້ແຫຼະ ເຮັດບັນໄດ. ຖືໂອກາດມາທາງ ໂອເຄພີ່ນ້ອງ. ໄປ ມີແຕ່ວ່າລາກ່ອນເດີບັດນີ້. ໂດຍ ໂດຍ. ໂອເຄ ໄປ. ໄມ້ຕີນຄັນໄດ. ສະບາຍດີເດີ. ໂດຍ ສະບາຍດີ. ສະບາຍດີບ່າວ. ເຮັດອີ່ສັງຕອນນີ້? ແມ່ຄັນໄດ. ໂອ້ ທາງບ່າວເຈັບກະຊິໄດ້ອອກເດີນທາງໄປພຸ້ນແຫຼະພີ່ນ້ອງເອີຍ ເພາະວ່າເດີນທາງໄກເຕີບຫັ້ນກະ ບ່າວມິກກະເລີຍອັບເດດຢູ່ນີ້ຕໍ່ ແລ້ວຈັ່ງຊິໄດ້ລົງໄປບ້ານແບງພີ່ນ້ອງເອີຍ ເພາະວ່າຕອນນີ້ລໍຖ້າທາງບ່າວສາຍເພິ່ນເນາະ ຕິດພາລະກິດໜ້ອຍໜຶ່ງພີ່ນ້ອງ ກະເລີຍບໍ່ມີລົດຊິໄປ ຖ້າທາງບ່າວສາຍມາ ບ່າວມິກກັບບ່າວສາຍຊິໄດ້ລົງໄປບ້ານແບງເຮືອນນ້ອງລອຍແຫຼະພີ່ນ້ອງເອີຍ. ເຮັດຈັ່ງໃດໂຕນີ້? ເຮັດແມ່ຄັນໄດ. ແມ່ຄັນໄດບໍ່? ຄັນໄດ. ອໍ ເພາະວ່າຄັນໄດບໍ່ມີທາງຂຶ້ນ. ໂອເຄພີ່ນ້ອງ ຕັດພາບມາ ໄປຕັດຢູ່ຮົ່ມພຸ້ນບໍ່? ແມ່ນ. ກໍມື້ນີ້ກະອາກາດຊິຮ້ອນໆແດ່ພີ່ນ້ອງ ປະມານ 30 ປາຍອົງສານັ້ນແຫຼະເນາະ 30 ອົງສາບໍ່? ຊິແມ່ນສ່ຳນັ້ນ. ຕອນ ເຮີ້ຍ ເອົາເມີນມາເວີຍ ຖືວ່າກະກຽມ ກະກຽມ ຊິເຮັດຕີນບັນໄດເນາະພີ່ນ້ອງເນາະ ທາງ ນີ້ຊິເປັນລູກຕິ່ງ ທາງບ່າວເຈັບເພິ່ນສົ່ງມາໃຫ້ເນາະພີ່ນ້ອງ ແຕ່ວ່າຜູ້ໃຫຍ່ທາງບ່າວເຈັບນັ້ນແຫຼະ. ໂອເຄພີ່ນ້ອງ ນີ້ຊິເປັນລູກຕິ່ງພີ່ນ້ອງເອີຍ ແຕ່ວ່າລາຄາກະຊິໄດ້ຮູ້ເນາະ ເພາະວ່າທາງບ່າວເຈັບກະໄດ້ບອກລະ ທາງຊ່ອງບ່າວເຈັບ ບ່າວມິກກະຊິຕໍ່ເລື່ອງ ໂຕໜຶ່ງ 160,000 ພີ່ນ້ອງ ສອງໂຕກະພໍດີເປັນ 320,000 ເນາະ ພໍດີຄູ່ໜຶ່ງ ເປັນລູກຕິ່ງບັນໄດເຮືອນຂອງນ້ອງໃໝ່ ກະທາງທີມງານ ຫຼືວ່າຊ່າງນີ້ແຫຼະ ປະສົມປູນນີ້. ຕຽມໂບກແລ້ວບໍ່ນີ້? ໂອ້ ໂຕໃດ? ໂອ້ ຊິເທເສົາ ຊິເທເລີຍບໍ່ນີ້? ພວກນີ້ມັກກັນແຫຼະເນາະ ຈ້ຳດິນເລີຍນີ້ ນີ້. ສະບາຍດີເດີ. ສະບາຍດີ. ເຮັດສັງຈົ້ານີ້? ໂອ້ ຕີແບບທີ່ເທເສົາ. ໂອ້ ຕີແບບປະເນາະ. ມັນບໍ່ຄາບໍ່ກັບອັນນີ້ ຮາກໄມ້ ວິດເນາະ. ພໍດີວິດເນາະ. ທາງນັ້ນກໍກົກໄມ້ຕໍ່ພີ່ນ້ອງເອີຍ. ອ່ະ ເນາະ ຂຶ້ນໄປເບິ່ງທາງເທິງນຳກັນເນາະ. ໂອເຄພີ່ນ້ອງ ຕອນນີ້ກໍຂຶ້ນມາທີ່ເທິງເຮືອນເນາະພີ່ນ້ອງເນາະ ເພື່ອວ່າຫຼັງຄາສຳເລັດພີ່ນ້ອງເອີຍ ທາງຊ່າງເພິ່ນເຮັດ. ບ່າວມິກກໍບໍ່ໄດ້ເຂົ້າມາຕອນທີ່ຊ່າງເພິ່ນເຮັດເນາະພີ່ນ້ອງເນາະ ຕອນທີ່ຊ່າງເພິ່ນຕັດຫຼັງນັ້ນແຫຼະ ຕອນເອົາຂຶ້ນສັງກະສີ ທາງບ່າວມິກກໍບໍ່ໄດ້ມາອັບເດດ ພີ່ນ້ອງເອີຍ. ໂອເຄພີ່ນ້ອງ ໄປ ລົງໄປລຸ່ມນຳກັນ. ມື້ນີ້ທາງຊ່າງກໍກະກຽມຊິສືບຕໍ່ບັນໄດເນາະພີ່ນ້ອງເນາະ ຄືວ່າໃຫ້ແລ້ວບັນໄດກໍ ເພາະວ່າຕັດຫຼັງຮຽບຮ້ອຍແລ້ວພີ່ນ້ອງເອີຍ ກໍຍິນດີເນາະພີ່ນ້ອງ ທີ່ທາງຄອບຄົວນ້ອງໄມ້ໄດ້ມີຜູ້ໃຫຍ່ຊ່ອຍເຫຼືອເພິ່ນ ກໍບ່າວມິກກໍດີໃຈ ປະສົມປູນ. ໂອເຄບໍ່? ພໍດີບໍ່? ເພິ່ນຊິແບ່ງກັນເຮັດ ແຕ່ວ່າຜູ້ໜຶ່ງເຮັດທາງນີ້ ຜູ້ໜຶ່ງກໍຊິໄປເຮັດທາງນັ້ນ ແລ້ວກໍເພິ່ນກໍກົກ. ຊິໂບກນີ້ເລີຍບໍ່? ໂອເຄພີ່ນ້ອງ ຕອນນີ້ເພິ່ນກະຕິດຕັ້ງແບບເນາະພີ່ນ້ອງເນາະ ເພາະວ່າຊິເທປູນໂອບເຮັດກັນປວກພີ່ນ້ອງເອີຍ. ບໍ່ເທຕີນໃຫ້ມັນພຽງກ່ອນແລ້ວຈັ່ງຕັ້ງ ມັນຈັ່ງຢູ່. ກໍເອົາປູນເທໆ ແລ້ວກໍມາຕັ້ງເລີຍ ຕັ້ງຕີນໃຫ້ມັນພຽງ ມັນຈັ່ງຢູ່. ມາເບິ່ງທາງບ່າວບ້ານນາຄັບ. ໂຕນີ້ບໍ່ເຮັດອັນນັ້ນມາ ບັນໄດມາ. ບ່າວບ້ານນາພີ່ນ້ອງເອີຍ. ຄຶ່ງບໍ່ດີນີ້ຢ້ານໄດ້ຕັດນີ້ ເອົາໃສ່ວ່າຄຶ່ງເອົາເດ້ນີ້. ຖືວ່າຊຽນ ຖືວ່າຊຽນເຕີບ ທາງບ່າວບ້ານນາເພິ່ນກໍ. ເພື່ອວ່າສຳເລັດເນາະພີ່ນ້ອງເນາະ ຕັດຫຼັງຄາກໍມີແຕ່ຊິມາເຮັດຕີນບັນໄດ. ຕາມຂັ້ນຕອນ ເພາະວ່າເພິ່ນກໍຊິໄດ້ຖ້າງົບປະມານ ຖ້າວ່າມີງົບປະມານໃໝ່ ທາງຊ່າງເພິ່ນກໍຊິໄດ້ດຳເນີນການຕໍ່ເນາະ ເພາະວ່າເພິ່ນເຮັດຕາມງົບປະມານ. ບໍ່ແມ່ນຂີດໃສ່ໄມ້ນີ້ ໄມ້ນີ້ຫວາ? ເອີ ກະຢ່າມັນຂີດໃສ່ໄມ້ນີ້ ມີແຕ່ຊິໄປຫານ້ອງນ້ອຍກັບນ້ອງໃໝ່ເພິ່ນກ່ອນເນາະ ພີ່ນ້ອງເນາະ ເພິ່ນ ເອີ ຂີດເຂົ້າໄປ ໄປຫາກະຕໍໄມ້ ໂອເຄ ຂີດແຕ່ລຸ່ມ. ໂອເຄພີ່ນ້ອງ ຂັ້ນຕອນກາງວານບັນໄດຂອງເພິ່ນເນາະ ວັດແທກຫັ້ນແຫຼະ ຊິແມ່ນວັດແທກ ໄດ້ບໍ່? ຕ້ອງມາແທກກ່ອນເນາະ ແມ່ນ ແຕ່ວ່າແທກແລ້ວກໍຊິປະກອບ ແລ້ວຈັ່ງມາຕັ້ງໃສ່ເລີຍເນາະ. ນີ້ໄດ້ຊິບົກ ບົກແລ້ວບໍ່ ບໍ່ຄາໄປຈັບບໍ່? ບົກແລ້ວບໍ່? ກໍບົກເບິ່ງນີ້ກໍໄດ້ ຖ້າມຶງຊິຖອກຕົວນັ້ນກໍຖອກກ່ອນ ນີ້ບົກພາເບິ່ງນີ້ກ່ອນກໍໄດ້. ບໍ່ ຊິເກັບປູນໄວ້ແລ້ວກໍຕີແບບເປັນຂອບກ່ອນ. ອໍ ກະບະຂຶ້ນປູນເລີຍ ນີ້ນະຄັບ ແຈກມານີ້ ແຈກມານີ້ ແລ້ວກໍແຈກຕົວນັ້ນ ແລ້ວເອົາຕົວນັ້ນມາແປະ ທຽບແບບດຽວອີກຄັບ. ໃສ່ເລື່ອຍພີ່ນ້ອງເອີຍ ເພາະວ່າອາເຍືອງໄປໃສ່ເມີນຕັດ. ເລື່ອຍປອດໄພກວ່າເນາະ. ເອີ ໂບກແລ້ວພີ່ນ້ອງ. ໄວ້ນັ້ນບໍ່ ເຂົາຕັ້ງ ອັນນີ້ແຫຼະ ຕັ້ງຂຶ້ນມາກໍໄດ້ແລ້ວ. ເອີ ຈະເອົາຫົວລົງລຸ່ມບໍ່? ໄດ້ບໍ່ຫົວລົງລຸ່ມ? ຕີລັງກາແບບເຈົ້າຂອງເພິ່ນ. ໂອເຄພີ່ນ້ອງ ອັນນີ້ແຫຼະ ຕັດພາບມາທາງບ່າວບ້ານນາ ຂາດແລ້ວບໍ່? ຊິກິນເອງຍັງບໍ່ພໍ ຍັງວ່າທຳຂາຍ. ອັນນີ້ບໍ່ໄດ້ໄດ້ສັງ ໄດ້ແຕ່ເມີນ ໄດ້ແຕ່ກົບ. ມາແຕ່ໃສນີ້? ມາແຕ່ແຕ່ງກິນ ແຕ່ງກິນ ແຕ່ງກິນຢູ່ໃສ? ຮະ? ສະບາຍດີເດີ ສະບາຍດີເດີ. ເດ້ ຜູ້ບ່າວ ໂອ້ ໄປເລີຍ ຍ່າງໄປເລີຍ ໂອ້ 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 ຍ່າງໄປເລີຍແຫຼະ. ຍ່າງນຳກົ້ນໄປເລີຍ. ເອີ ມາຫາເດີ ຍ່າງໄປເລີຍພີ່ນ້ອງ ເລີຍບໍ່ໄດ້ຖາມຊື່ຖາມສຽງຊ້ຳ. ຂາດແລ້ວບໍ່ ບ່າວບ້ານນາ? ຄ່ອຍໄດ໋. ໂອເຄພີ່ນ້ອງ ກະ ຊິໄປເບິ່ງທາງນ້ອງນ້ອຍກັບນ້ອງໄມເພິ່ນກ່ອນພີ່ນ້ອງເອີຍ ເພາະວ່າເພິ່ນເຮັດກິນບໍ່ຈັກໃຫ້ຊ່າງເພິ່ນ ເພາະວ່າເວລາມັນກະມາຮອດແລ້ວເນາະ. ທາງເພິ່ນກະຊິແມ່ນຕັດໄມ້ຕີນຄັນໄດນີ້ແຫຼະພີ່ນ້ອງເອີຍ. ໄປ ມີແຕ່ຕັດພາບໄປຫານ້ອງນ້ອຍກັບນ້ອງໄມເລີຍເນາະພີ່ນ້ອງເນາະ. ຕັດພາບມາທີ່ນ້ອງນ້ອຍ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ. ເຮັດຫຍັງນີ້? ລ້າງຜັກ. ລ້າງຜັກ. ໂດຍ. ເຮັດຈັ່ງໃດຜັກ? ແກງໄວ້. ແກງ ແກງໃສ່ຫຍັງ? ໃສ່ປາແຫ້ງ. ໃສ່ປາແຫ້ງບໍ? ໂດຍ. ໂອ້ ປາຫຍັງ? ປາແຫ້ງ ປານິນ. ຈັກປາ ປາຕະຫຼາດ. ປາຕະຫຼາດເນາະ. ອໍ ນ້ອງເພິ່ນຍັງລ້າງຜັກຢູ່ພີ່ນ້ອງເອີຍ. ກະບໍ່ຍືດບໍ່ຍາວພີ່ນ້ອງເອີຍ ບ່າວມິກກະຊິໄດ້ຈົບຄລິບລະ ເພາະວ່າທາງໂທລະສັບຄວາມຈຳບ່າວມິກມັນໄດ້ບໍ່ຫຼາຍເນາະພີ່ນ້ອງເນາະ. ຊິຖ່າຍຍາວກະຢ້ານຊິບໍ່ໄດ້ຄລິບຊ້ຳພີ່ນ້ອງເອີຍ ເພາະວ່າໂທລະສັບມີບັນຫາແດ່ພີ່ນ້ອງເອີຍ ຂັດຂ້ອງໜ້ອຍໜຶ່ງ. ກະຊິ ນ້ອງໄມຢູ່ເທິງເຮືອນບໍ່? ໂດຍ. ອ່ະ ດຽວຊິໄປຫານ້ອງໄມກ່ອນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ເຂົ້າໄປຫານ້ອງໄມເລີຍເນາະ. ສະບາຍດີອີກຄັ້ງເດີ. ໂດຍ. ເອົາຜ້າໝໍບໍ່? ເອົາຜ້າໝໍນີ້ເບິ່ງ. ໂດຍ ນັ້ນນະ ຕົ້ມສັງນະ? ແກງຫຍັງ? ແກງປາ. ແກງປາໃສ່ຜັກ ປາແຫ້ງບໍ? ໂດຍ. ໂອ້ ນ້ອງໆເພິ່ນເຮັດກິນໃຫ້ຊ່າງພີ່ນ້ອງເອີຍ. ຈະໄດ້ຄວາມຮູ້ສຶກທີ່ທາງບ່າວເຈັບເພິ່ນມາມື້ນີ້? ຮູ້ສຶກດີໃຈ. ຮູ້ສຶກດີໃຈບໍ່? ໂດຍ. ກະໄດ້ມີງົບມາໃໝ່ເນາະ. ຕື່ນເຕັ້ນບໍ່ ມີງົບມາໃໝ່? ຕື່ນເຕັ້ນ. ຂອບໃຈທາງຜູ້ໃຫຍ່ໃຈບຸນບໍ່? ໂດຍ. ຂອບໃຈເລີຍກໍໄດ້. ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈບຸນທີ່ມາຊ່ວຍເຫຼືອຄອບຄົວຂອງນ້ອງໄມ ແລະ ນ້ອງນ້ອຍ. ຂໍອວຍພອນໃຫ້ຜູ້ໃຫຍ່ໃຈບຸນມີສຸຂະພາບແຂງແຮງ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີ. ໂດຍ ສາທຸນຳເດີເນາະ ພີ່ນ້ອງເນາະ. ມີແຕ່ນ້ອງເພິ່ນເຮັດກິນໃຫ້ຊ່າງເດີ. ໂດຍ. ບ່າວມິກກໍຊິໄດ້ຂໍໂຕກັບກ່ອນ ເພາະວ່າ ໂດຍ ເພາະວ່າຄວາມຈຳບ່າວມິກກະຊິໄດ້ອັບເດດບໍ່ຫຼາຍພີ່ນ້ອງເອີຍ ເພາະວ່າເຕັມແຮງ. ກະຊິຂໍຕົວລາຈົບຄລິບພຽງແຕ່ເທົ່ານີ້ແຫຼະ. ບາງທີກະຊິໄດ້ລົງໄປບ້ານແບງທາງບ່າວມິກກະມາອັບເດດເຮືອນນ້ອງນ້ອຍກັບນ້ອງໄມມື້ນີ້ເນາະ ພີ່ນ້ອງເນາະ. ອ້າຍບ່າວມິກເມືອກ່ອນເດີ. ສະບາຍດີເດີ. ໂອເຄ ພີ່ນ້ອງ ກະຊິໄດ້ຂໍຕົວລາກ່ອນເດີພີ່ນ້ອງເດີ ເພາະວ່າຄວາມຈຳຂອງໂທລະສັບບ່າວມິກເອງກະຂັດຂ້ອງເນາະ ເພາະວ່າຄວາມຈຳໜ້ອຍ ເຫຼືອໜ້ອຍ ຊິໄດ້ອັບເດດໃຫ້ທາງ FC ໄດ້ເຫັນບໍ່ເຕັມທີ່ປານໃດເນາະ ພີ່ນ້ອງເນາະ. ກ່ອນອື່ນໝົດກະກາບຂອບອົກຂອບໃຈຜູ້ໃຫຍ່ໃຈບຸນທາງບ່າວເຈັບທີ່ໄດ້ຊ່ວຍເຫຼືອຄອບຄົວນ້ອງນ້ອຍກັບນ້ອງໄມເນາະ ເປັນງົບປະມານທີ່ທາງຜູ້ໃຫຍ່ທາງບ່າວເຈັບໄດ້ຊ່ວຍເຫຼືອ ກໍຂໍໃຫ້ເພິ່ນຈົ່ງມີສຸຂະພາບແຂງແຮງ ເຮັງໆ ປັງໆ ໃນໜ້າທີ່ການງານ ບໍ່ວ່າຊິເຮັດຫຍັງກໍຂໍໃຫ້ລາບລື່ນລ່ຳລວຍໄປເດີ. ແລ້ວກໍຂອບອົກຂອບໃຈ FC ທາງບ່າວມິກທີ່ເຂົ້າ